ກະຊວງອຸດສາຫະກຳ ແລະ ການຄ້າ ຍ້ອງຍໍບັ້ນກະກຽມ ແລະ ດຳເນີນການເປັນປະທານອາຊຽນຂອງ ສປປ ລາວ. ເພື່ອເປັນການຍົກຍ້ອງ ແລະ ເຊີດຊູຜົນງານຂອງບຸກຄົນ ແລະ ອົງການຕ່າງໆ ທີ່ໄດ້ອຸທິດແຮງກາຍ ແລະ ສະຕິປັນຍາປະກອບສ່ວນໃຫ້ສາທາລະນະລັດປະຊາທິປະໄຕປະຊາຊົນລາວ ສາມາດປະຕິບັດພາລະກິດການເປັນປະທານອາຊຽນໄດ້ຢ່າງຈົບງາມ ແລະ ປະສົບຜົນສຳເລັດຂອງການເປັນປະທານອາຊຽນຂອງສາທາລະນະລັດປະຊາທິປະໄຕປະຊາຊົນລາວໃນປີ 2024. ໃນການຍ້ອງຍໍໃຫ້ບຸກຄົນທີ່ມີຜົນງານດີເດັ່ນຄັ້ງນີ້ ປະກອບມີຫຼຽນໄຊແຮງງານຊັ້ນສອງມີ 75 ທ່ານ, ຍິງ 34 ທ່ານ, ຫຼຽນໄຊແຮງງານຊັ້ນສາມມີ 73 ທ່ານ, ຍິງ 41 ທ່ານ. ໃຫ້ກຽດມອບໂດຍທ່ານ ມາໄລທອງ ກົມມະສິດ ລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ. ເຊິ່ງການມອບຄັ້ງນີ້ຍັງເປັນການເຊີດຊູຜົນງານຂອງຜູ້ທີ່ມີຜົນງານດີເດັ່ນ, ເປັນຂວັນກຳລັງໃຈໃຫ້ແກ່ບັນດາພະນັກງານທຸກພາກສ່ວນ, ສືບຕໍ່ສົ່ງເສີມຈິດໃຈແຫ່ງຄວາມຮັບຜິດຊອບ, ຄວາມສາມັກຄີ ແລະ ການອຸທິດຕົນເພື່ອຮັບໃຊ້ປະເທດຊາດ ແລະ ປະຊາຊົນຕໍ່ໄປ. ເຈົ້າ, ກໍຮູ້ສຶກດີອົກດີໃຈເນາະ ທີ່ທາງຂັ້ນເທິງເຫັນຄວາມສຳຄັນ ແລະ ກະເຫັນຜົນງານທີ່ໄດ້ປະກອບສ່ວນຜ່ານມາ ແລະ ກະເປັນທີ່ສຳຄັນທີ່ສຸດ ອັນກະຄືວ່າໄດ້ຮັບຫຼຽນນີ້ກະເປັນກຳລັງໃຈອັນແຮງກ້າອັນໜຶ່ງ ທີ່ຊິໃຫ້ເຮົານີ້ສູ້ຊົນຕໍ່ໄປ ແລະ ກະປະກອບສ່ວນຕໍ່ໄປ. ກະຢາກຝາກເຖິງບັນດາໜຸ່ມໆເນາະ ໃຫ້ຊ່ວຍກັນມາສ້າງສາປະເທດຊາດ, ຊ່ວຍກັນປະກອບສ່ວນເຂົ້າໃນຂະບວນການພັດທະນາປະເທດຊາດເຮົາໃຫ້ຈະເລີນຮຸ່ງເຮືອງ. ລາງວັນ ແລະ ກຳລັງໃຈຂອງຄົນເຮັດວຽກເນາະ, ຂອບໃຈທີ່ການຈັດຕັ້ງພາກລັດເຫັນຄຸນຄ່າ ແລະ ກະເຫັນຄວາມໝາຍຄວາມສຳຄັນຂອງຄົນຜູ້ເຮັດວຽກ, ບໍ່ວ່າເຮັດວຽກຢູ່ໃນລະດັບໃດ, ຊິນ້ອຍຫຼືໃຫຍ່ ຫຼື ຊິຫຼາຍຫຼືໜ້ອຍ ກະຖືວ່າມີຄວາມສຳຄັນນຳກັນເບິດເນາະ. ຂ້າພະເຈົ້າກະມີຄວາມພາກພູມໃຈທີ່ເພິ່ນຫຼຽວເຫັນສິ່ງນັ້ນ ແລະ ກະຄິດວ່າມັນມີຄວາມໝາຍຄວາມສຳຄັນເນາະ ໃນທຸກໆເຫດການຂອງປະເທດ, ເພາະວ່າທຸກໆເຫດການ ໂດຍສະເພາະເຫດການທີ່ເຮົາເປັນເຈົ້າພາບອາຊຽນນີ້ ຖືວ່າເປັນເຫດການ ເວົ້າໄດ້ວ່າໃນຫຼາຍຮອບປີທີ່ພວກເຮົາເປັນເຈົ້າພາບນີ້ ຊຸດນີ້ນີ້ແມ່ນບັນດາການນຳຂອງຫຼາຍປະເທດ ຖືວ່າໃຫ້ມາຮ່ວມ, ບໍ່ວ່າຊິເປັນພາກທຸລະກິດຄືກັນ. ອັນນີ້ຖືວ່າເປັນຜົນສຳເລັດອັນຍິ່ງໃຫຍ່ຂອງທຸກຄົນ, ບໍ່ວ່າແຕ່ຂອງຜູ້ເຮັດ ຫຼື ຜູ້ບໍ່ເຮັດທາງອ້ອມ, ມີຜູ້ເຮັດທາງອ້ອມ ກໍຖືວ່າເປັນຜົນງານຂອງທຸກຄົນເນາະ. ສະນັ້ນ ຂ້າພະເຈົ້າຄິດວ່າມັນກໍເປັນຄວາມພາກພູມໃຈຂອງທຸກຄົນ ຂອງປະຊາຊົນ ລວມທັງປະຊາຊົນລາວຂອງພວກເຮົາແຫຼະ, ໂດຍສະເພາະຜົນງານຕ່າງໆຂອງແຕ່ລະກະຊວງມີສ່ວນຮ່ວມໝົດ. ຖືວ່າເຮົາເປັນເຈົ້າພາບໄດ້ດີຊຸດນີ້ ແລ້ວກະສົມສັກສີເນາະ, ເຖິງວ່ານ້ອຍ ແຕ່ນ້ອຍພິກຂີ້ໜູ. ມີກຽດຢ່າງຍິ່ງເນາະ ທີ່ໄດ້ຮັບ ໃນມື້ນີ້ໄດ້ຮັບກຽດ ໄດ້ຮັບຫຼຽນເນາະ, ຖືວ່າພວກເຮົາ ຖືວ່າຮູ້ສຶກດີໃຈຫຼາຍ ແລະກະໃນທີ່ວ່າພວກເຮົາໄດ້ປະກອບສ່ວນ ແຕ່ເພິ່ນກະເຫັນຜົນງານຂອງພວກເຮົາເນາະ, ເພິ່ນເລີຍກະໃຫ້ພວກເຮົາຫຼຽນໃນມື້ນີ້ເນາະ, ກະຖືວ່າແມ່ນເປັນສິ່ງທີ່ແມ່ນຂອບໃຈ ແລະກະເຮັດໃຫ້ເຮົາຢາກປະກອບສ່ວນນຳພັກນຳລັດຫຼາຍຂຶ້ນ. ສ່ວນຫຼາຍພວກເຮົາກະແມ່ນປະກອບເປັນຮອນ ແລະກະປະກອບສ່ວນໃນການວາງສະແດງຢ່າງຕ່າງໆ ແລະປະກອບສ່ວນນຳເພິ່ນຕະຫຼອດເນາະ. ພວກເຮົາຈະແມ່ນຫຼັກໆກະແມ່ນທຶນຮອນ, ໃນເວລາມີກອງປະຊຸມຕ່າງໆ ພວກເຮົາກະໄດ້ປະກອບສ່ວນນຳພັກນຳລັດ ວ່າຊ່ວຍເບື້ອງພັກເບື້ອງລັດເນາະ, ເຖິງຈະບໍ່ຫຼາຍກະຈະມີຢູ່, ພວກເຮົາຈະໄດ້ເຮັດປະກອບສ່ວນມາຕະຫຼອດເນາະ, ເຮັດໃຫ້ເປັນສິ່ງທີ່ວ່າພວກເຮົາກະເນາະ ເຫັນຄວາມສຳຄັນໃນກອງປະຊຸມຂອງອາຊຽນຕ່າງໆ, ເພິ່ນວ່າຕ້ອງການທຶນຮອນ ແລະກະການປະກອບສ່ວນຂອງນັກທຸລະກິດຕ່າງໆເນາະ, ພວກເຮົາກະແມ່ນດີໃຈໄດ້ປະກອບສ່ວນນຳເພິ່ນ. ຜົນສຳເລັດຂອງການເປັນປະທານອາຊຽນຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ບໍ່ພຽງແຕ່ຊ່ວຍຍົກສູງພາບລັກ ແລະ ບົດບາດຂອງປະເທດໃນເວທີພາກພື້ນ ແລະ ສາກົນເທົ່ານັ້ນ, ແຕ່ຍັງສະທ້ອນໃຫ້ເຫັນເຖິງຄວາມສາມາດຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ໃນການຮັບຜິດຊອບພາລະກິດອັນສຳຄັນຂອງພາກພື້ນ ແລະ ເປັນພື້ນຖານສຳຄັນໃນການສືບຕໍ່ຂະຫຍາຍການຮ່ວມມືກັບບັນດາປະເທດສະມາຊິກອາຊຽນ ແລະ ຄູ່ຮ່ວມພັດທະນາໃນອະນາຄົດ.